TXID ແມ່ນຫຍັງ? ເຂົ້າມາຮູ້ນຳກັນເນາະ. ສຳລັບການທຸລະກຳ ທຸກໆການທຸລະກຳ ມັນຈະມີໝາຍເລກປະຈຳ ຫຼືວ່າໝາຍເລກກຳກັບແຫ່ງການທຸລະກຳ ຄ້າຍໆກັບບິນເນາະ. ທຸກໆບິນມັນກໍຈະມີບາໂຄດຂອງບິນ ຫຼືວ່າມີເລກທີ່ຂອງບິນ. ເພາະສະນັ້ນ ເມື່ອເຮົາທຳທຸລະກຳຄຣິບໂຕທຸກໆຢ່າງ ຕົວຢ່າງບິນນີ້ເນາະ ນະ ມັນຈະມີໝາຍເລກ TXID. ອັນນີ້ກໍຖືວ່າເຮົາສາມາດເອົາໄປກວດວ່າທຸລະກຳນີ້ມັນສຳເລັດແທ້ແລ້ວຫຼືບໍ່ ຫຼືວ່າເວລາເຮົາໂອນຫຼຽນຄຣິບໂຕຕ່າງໆ ມີບັນຫາ. ຕົວຢ່າງ ຂ້ອຍຈະໂອນຫຼຽນຈາກ Binance ໄປທີ່ XR Trade ແລ້ວເກີດມີບັນຫາເນາະ ຫຼຽນບໍ່ເຂົ້າ ບໍ່ໄດ້ຫຼຽນຫຍັງຕ່າງໆ ເຮົາຈະເອົາໂຕນີ້ແຫຼະໄປແຈ້ງຊັບພອດເນາະ ຈະແຈ້ງຊັບພອດທາງ Binance ຫຼືວ່າແຈ້ງຊັບພອດທາງ XR Trade ກໍໄດ້ເນາະ. ຕ້ອງມີເລກ TXID ນີ້ ເພາະວ່າມັນຈະເຊື່ອມຕໍ່ປະຫວັດການທຸລະກຳທຸກໆຢ່າງເນາະ ເພື່ອວ່າເຮົາຢາກຮູ້ອີ່ຫຍັງທຸກຢ່າງກ່ຽວກັບມັນນະ ບໍ່ວ່າຈະສະຖານະການໂອນ ຫຼືວ່າການທຸລະກຳອີ່ຫຍັງຕ່າງໆ ມັນໄປໂອນໄປສຳເລັດແລ້ວຫຼືບໍ່ ຫຼືວ່າຍັງຢູ່ໃນລະຫວ່າງທາງການໂອນອີ່ຫຍັງຕ່າງໆເນາະ. ອັນນີ້ກໍຖືວ່າເອົາງ່າຍໆ ເຂົ້າໃຈງ່າຍໆ ຄືເປັນເລກກຳກັບ ຫຼືວ່າເລກບິນ ທຸກໆບິນ ທຸກໆການທຸລະກຳ ຈະມີເລກກຳກັບນີ້ເນາະ. ກ່ອນເຮົາຈະໃຊ້ຫຍັງ ເຮົາກໍຕ້ອງສຶກສາໃຫ້ດີກ່ອນເນາະ ເພາະການລົງທຶນ ທຸກໆລົງທຶນມີຄວາມສ່ຽງ. ເພາະສະນັ້ນ ເຮົາຕ້ອງສຶກສາໃຫ້ດີກ່ອນທີ່ເຮົາຈະລົງທຶນ. ຢ່າລືມກວດເບິ່ງ ຖ້າວ່າມີບັນຫາ ໃຊ້ຕົວນີ້ໄປແຈ້ງຊັບພອດໄດ້ເດີ້.